ບໍ່ເດ້. ມື້ນີ້ຝົນຕົກຢູ່ເຮືອນ. ໂອ້ ເນາະຢູ່. ແມ່ນ. Yên ăn là bực cù. Ui. Yang cái câu. ສະບາຍດີທຸກຄົນ ສະບາຍດີຕອນເຊົ້າ. ມື້ນີ້ກໍມາພົບມາພໍ້ກັບຊ່ອງບ່າວຍົງບ້ານນາຄືເກົ່າ. ມື້ນີ້ບ່າວຍົງຢູ່ບ້ານນາ ຊຶ່ງເປັນບ້ານເກີດຂອງບ່າວຍົງເອງ. ບ້ານນາ ຕາແສງຊຽງຕູກ ເມືອງເຊໂປນ ແຂວງສະຫວັນນະເຂດ. ມື້ນີ້ບ່າວຍົງຊິພາໄປເບິ່ງວິທີເຂົາເຮັດຮີດຄອງປະເພນີ ເຊິ່ງເປັນງານລະປຶບ. ຝົນຫາກະເຊົາຕົກ. ນີ້ ພວດເຢາະ. ເຈົ້າຂອງເຮືອນນັ້ນໄປແນະນຳມັນຢູ່ນັ້ນ. ເບີໃນກະກຽມຈັ່ງກະ ຕັ້ງດຽວ ກະກຽມ ກະກຽມຕາລະເປົາ. ປະນາມູດ ປະນາເນາະ ປະນາມູດ ເບີໃນກຽມ. ມື້ນີ້ກະກຽມ ພາສາລາວເອີ້ນ ເຕົາແຈກ ເຕົາລາລາ ຕະດອເລີຍ ເບີໃນລະກຽມແຈກ ມື້ອື່ນຈຶ່ງຈະເຮັດງົວ ຄົວງົວ. ເຂົາຂີ່ ເຂົາເຮັດອັນນ່າ ຫອຍແຈກ ເຂົາເອີ້ນວ່າຫອຍແຈກ ພາສາລາວເອີ້ນວ່າລະປຶບ. ແມ່ນ. ມັນຍົນ ມັນຍົນທາຍ ມັນກໍຈະເມີຫັ້ນເອີ. ຕະບຶງ ຕະບຶງ. ໄມ້ທູອອກນະ ນະ ແລ້ວກໍແກະກະຕີຕາມມັນ. ຜູ້ເຖົ້າ. ອ້າວ ມື້ນີ້ກະເພິ່ນກະກຽມໄວ້ ມື້ອື່ນຊິເຂົ້າແຕ່ເຊົ້າ. ຫຼັງຈາກເຮົາເຮັດວຽກຊ່ອຍເຂົາເຈົ້າແລ້ວ ຊິພາທຸກຄົນເລາະບ້ານ. ນີ້ ເຂົາເຈົ້າກຳລັງປ່ອຍງົວ ແຊວໆ ເຂົາກຳລັງປ່ອຍງົວ. ບາງຄົນກໍໄປປ່ອຍແລ້ວ ບາງຄົນກໍຍັງບໍ່ໄດ້ປ່ອຍ ເພາະວ່າຕອນນີ້ມັນເປັນເວລາ 8 ໂມງເຊົ້າ. ລຳບາກບໍ່ໄດ້ ເຮົາບໍ່ກໍໂອ້ຍ ດັບເຮົາ ຕຶຣຕົວະກວຍ ສຸລະລຳບາກຕອນນີ້ ໃຫ້ລຸກ ໂອ້ ຂະໝໍແຫຼະ ຕົວະຢູ່. ເອົາໄວ້ ເປົ່າຢູ່ໃນນະ ເອົາໄວ້ນະ ໜ່ວຍເປົ່າຢູ່ໃນນະ. ໜ່ວຍເປົ່າໄດ້ຫໍ ມັງນະ ແຕ່ລະອອກໄປໂວ້ຍ ໄອ້ຕົວນັ້ນ ເປົ່າຕະກີ້ເອົາແລງກັນ. ນີ້ ທີມງານໄປລ້ຽງງົວ ມີແຕ່ເດັກນ້ອຍໄປລ້ຽງ ຜູ້ໃຫຍ່ເຂົາກໍເຮັດໄຮ່ເຮັດສວນ. ນີ້ ຊາວບ້ານກໍຂະຫຍັນປູກຕົ້ນໄມ້ກິນໝາກ. ນີ້ຈະເປັນໝາກລິນໄມ້. ເຫັນໝາກລິນໄມ້ກໍຢາກກິນພີ່ນ້ອງ. ດຽວຂ້ອຍຊິແຍ່ກິນຄໍນຳເຈົ້າຂອງເພິ່ນແຫຼະ. ອັນນີ້ຈະເປັນບ່ອນໜຶ່ງ ເຂົາເຈົ້າຕຳເຂົ້າ ແຕ່ວ່າເຈົ້າຂອງເພິ່ນບໍ່ເຫັນແຫຼະ. ຜູ້ເຈົ້າຂອງຢ້ານກອງ ເບິ່ງຊິໄຫຼເຂົາພຸ້ນ. ນີ້ເຈົ້າຂອງ ແລ້ວຢູ່ບໍ່ຕຳເຂົ້ານີ້ນີ້? ອັນນີ້ນ້ອງສະແດນ ເຕືອກແອດບໍ່? ອັນອາໄວ ນ້ອງສຸກ ນ້ອງອາໄວ ເພິ່ນເຂີນກອງພຸ້ນ ໄປ ເອົາລາມຈຸງ ເຂົາຂາຍນອນ ເອົາມອຍ ເປັບ ຕາຍລະ ເຂີນກອງອັນນີ້ ຜູ້ ຕາຍ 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 ຊິແລ້ວຢູ່ບໍ່? ເອົ້າ ບ່າວຍົງກໍຊິໄປລະ ຈັກໜ້ອຍເພິ່ນຊິບໍ່ແລ້ວ ເພິ່ນຕຳເຂົ້ານີ້ ເພິ່ນເຂົ້າໄຮ່ນີ້. ເອົາທຸກຄົນ ລະຫວ່າງເຮົາໄປຊ່ວຍວຽກເຂົາ ແລ້ວກະໄປເລາະຖ່າຍວິຖີຊີວິດຊາວບ້ານ ແລ້ວຂ້ອຍຊິແວ່ໄປເບິ່ງພໍ່ເຖົ້ານີ້ເນາະ. ພໍ່ເຖົ້າລາວສານກະຢ່າງ ສານສະວິງ ສານຫຼາຍໆແນວ. ນີ້ຜົນງານຂອງເພິ່ນ ກະຢ່າງ ກະຢ່າງນ້ອຍ ກະຢ່າງໃຫຍ່ ເພິ່ນເຮັດຫຼາຍໆແນວ. ນີ້ ນີ້ນ້ອງນາງເອັນຄືເກົ່າ ພົບກັບນ້ອງນາງເອັນຄືເກົ່າ. ນີ້ເດ້ ໂຕໄປຕັດບັດນຳບໍ່ເດ້? ມື້ນີ້ຝົນຕົກຢູ່ເຮືອນ. ໂອ້ ມື້ນີ້ຝົນຕົກ ເພິ່ນກໍຢູ່ເຮືອນ. ເອົາລົງໄປບໍ່ມື້ນີ້ ໄປເສຍຫຍ້ານ້າສາວເພິ່ນ? ຮະ? ເອົາລົງໄປບໍ່ ໄປເສຍຫຍ້ານ້າສາວເພິ່ນນະ? ບໍ່ຈັກແຫຼະ. ຝົນຕົກຄືກັນ ເພິ່ນກໍຢູ່ເຮືອນຄືກັນ. ຢູ່ເຮືອນ ຝົນຕົກຍັງບໍ່ໄດ້ໄປໃສ. ຢູ່ເຮືອນ. ມາແຕ່ຊ້ອນປາແລ້ວເດ້. ອີສາຍ ຜົນງານຊ້ອນປາໄດ້ຫຼາຍບໍ່? ບໍ່ມີຮອດປາຈັກໂຕ. ງານກໍຖືດ່າງລະໄດ້ ໂຕບໍ່ຊວນອ້າຍໄປ ແນວນີ້ແຫຼະເຈົ້າ ຂີ້ຖີ່. ໂອ້ຍ ຖືດ່າງ ເຂົາເຈົ້າ ເຂົາແມ່ເຂົາບັກແຫຼມຫັ້ນ ກະຊວນດ່າງ ບໍ່ເຫັນຊິໄດ້. ນ້ຳຂຶ້ນຕິ? ນ້ຳບໍ່ໄດ້ອັນນັ້ນ. ຄືວ່າຝົນຕົກຫຼາຍຢູ່ ນ້ຳຫ້ວຍຄືວ່າຂຶ້ນ. ຢູ່ໃສຜົນງານ ເບິ່ງດູ ໄດ້ຕິສ່ຳໂຕໜຶ່ງສອງໂຕ? ບໍ່ ບໍ່ໄດ້ສ່ຳ. ເອີ ບໍ່ໄດ້. ຖາມໂຍນຫັ້ນ. ເດີ ຊິໄປເບິ່ງວິທີສານກ່ອນ. ປູ່ນ້ອງເອັດນີ້ເກັ່ງຫຼາຍໆແນວເດີ ເພິ່ນພິເສດທີ່ສຸດນີ້. ນີ້ເພິ່ນກຳລັງຊິສານນີ້. ໂອ້ ຈັກໜ້ອຍເພິ່ນກໍສານແລ້ວ ເພິ່ນກໍຕື່ນເຊົ້າມາເພິ່ນກໍກິນກາເຟ ກິນກາເຟແລ້ວກໍເພິ່ນຊິສານກະເຍາະກະຢ່າງນີ້ແຫຼະພີ່ນ້ອງ ເພາະວ່າເພິ່ນໄປໃສບໍ່ໄດ້ ເພິ່ນພິການ. ນີ້ ມັນກໍຈະສົມບູນ ສົມບູນເດ້. ນີ້ເພິ່ນເລີ່ມສານແລ້ວ. ເບື່ອແລ້ວກໍ ញឹກກັບຕະເກເຈີຕັງໃຫ້ນະ ກູກະເຈີຕັງຮຽນ. ອ່ອນຢູ່ປາຕັງ ອ່ອນຢູ່ປາຕັງປະກອ. ເບື່ອແລ້ວກໍກັບໄປ ເຕະນາວກະຕັງ. ເບິ່ງກຳນີ້ມາຕານະ ເບິ່ງກຳນີ້ ກຳມັນກຳໄກ ກຳນີ້ ເອີ ຊອຍ ເອີ ແມ່ນບໍ່ໄດ້ດີ. ເພິ່ນກໍສານ ສານ ສານເອົາໄວ້ ຄືໃຫ້ທຸກຄົນໄດ້ເບິ່ງທີນີ້. ຫຼາຍໆໜ່ວຍນີ້ ເພິ່ນສານ ສານ ແຕ່ເພິ່ນ ຕອນນີ້ຍັງບໍ່ແລ້ວເດ້ ເພິ່ນຍັງຊິກັບອີກ. ນີ້ ເພິ່ນຍັງຊິກັບ ເພິ່ນຍັງຊິລິ ພາສາເຮົາ ຈັກພາສາກາງເວົ້າຈັ່ງໃດບໍ່ຮູ້. ໃສ່ຫົວ ໃສ່ຕີນມັນອີກ. ໂຕນີ້ສຳເລັດແລ້ວຂັ້ນຕອນໜຶ່ງ ຍັງອີກສອງຂັ້ນຕອນ. Đã được nhấn mạnh là tính chất ຫຼັງຈາກເພິ່ນສານກະຢ່າງ ສານສະວິງແລ້ວກະ ເພິ່ນຍັງມີເຮັດໝຽງໄມ້ເພາະໄມ້ພອຍອີກ. ໄມ້ພອຍກໍມີແຕ່ການງາມໆ ພີ່ນ້ອງ. ຕົວນັ້ນຕະເຈະຕົວນີ້ ອໍແມ່ນ ຕົວນີ້ກໍເພິ່ນຊິຂາຍ ການເທົ່າໃດບໍ່ຮູ້. ໃຜຕ້ອງການກໍຊິປະມານນີ້ແຫຼະ. ເຍລະຈອງນຳແໜ. ໂອ້ ຕົວນີ້ຍັງໂສດ ຕົວນີ້ບໍ່ມີໃຜຈອງ ຍັງໂສດຢູ່ ໄມ້ພອຍນີ້. ອັນນີ້ຈະເປັນກະໂຕກ. ນີ້ ຕົວນີ້ສຳເລັດແລ້ວພີ່ນ້ອງ ດຽວຊິໃຫ້ເບິ່ງ. ນີ້ ໝົດບ້ານນີ້ມີແຕ່ຜູ້ດຽວລາວເຮັດກະໂຕກ. ບາງຄົນກໍເຮັດຄືກັນ ແຕ່ວ່າມັນບໍ່ງາມ. ຂອງເພິ່ນນີ້ຖືວ່າມາດຕະຖານ. ຜູ້ໃດໄດ້ຊື້ແລ້ວກໍ ປູ້ ຄຸ້ມຄ່າຂະໜາດ. ເບິ່ງລາຍ ລາຍສານ ລາຍ ນີ້ເດ້ ເພິ່ນກໍຈະເຮັດໄວ້ແບບນີ້. ອັນນີ້ຍັງບໍ່ສຳເລັດ ອັນນີ້ ດຽວເຮົາຊິພາໄປເບິ່ງໂຕທີ່ເພິ່ນເຮັດແລ້ວ ແລ້ວໂຕທີ່ເພິ່ນໃຊ້ງານແລ້ວ. ນີ້ ປະເພດຕິບເຂົ້າເພິ່ນກໍເຮັດເອງໝົດທຸກສິ່ງທຸກຢ່າງ. ເພິ່ນກໍບາງທີກໍເພິ່ນເຮັດຂາຍແດ່. ນີ້ເດ້ ກະຢ່າງນີ້ເພິ່ນສານ ລູກຫຼານໄດ້ໃຊ້ງານແລ້ວນີ້. ຊິພາໄປເບິ່ງຄັກໆ. ໂອ້ ໂຄດງາມເລີຍ. ອັນນີ້ເພິ່ນໄດ້ໃຊ້ງານແລ້ວ ຮຽບຮ້ອຍແລ້ວ ເພິ່ນສານເອງ. ໂຕນີ້ເປັນໂຕທີ່ສຳເລັດຮູບແລ້ວພີ່ນ້ອງ. ນີ້ຢູ່ໃນນີ້ເຂົ້າສານ. ກະເທີໄດ້ເບິ່ງແລ້ວກະໃຫ້ເບິ່ງໃຫ້ມັນຄົບຊະ ຜົນງານຂອງເພິ່ນ. ອັນນີ້ຈະເປັນສະວິງ ເພິ່ນສານເອງ. ຄວາມງາມ ໝົດບ້ານນີ້ທຽບລາວບໍ່ໄດ້ເລີຍພີ່ນ້ອງ. ປະເພດລາຍສານ ປະເພດມັດ ອັນນີ້ເຂົາເອີ້ນວ່າ ຄວາມລະອຽດນີ້ຖືວ່າລາຍມືນີ້ສຸດຍອດເລີຍພີ່ນ້ອງ. ຄືເພິ່ນຈະຕັ້ງໃຈສານນີ້ ເພິ່ນ ຄືເຮົາເວົ້າມື້ກີ້ນີ້ ເພິ່ນບໍ່ໄດ້ໄປໃສ. ເພິ່ນພິການ ເພິ່ນເຮັດວຽກຫຍັງບໍ່ໄດ້ ມີແຕ່ສານໃຫ້ລູກໃຫ້ຫຼານ. ເຫຼືອຈາກລູກຫຼານໃຊ້ແລ້ວກໍເພິ່ນໄດ້ຂາຍນຳ ຜູ້ໃດຕ້ອງການກໍເພິ່ນຂາຍໃຫ້. ນີ້ເພິ່ນກະກຽມຕອກ ຕອກຂອງເພິ່ນກໍພິເສດນີ້ ບາງໆ. ເຮືອນເພິ່ນນີ້ຈະບໍ່ຊື້ປະເພດກະຢ່າງ ປະເພດກະໂຕກ ເພິ່ນຈະເຮັດເອງໝົດທຸກສິ່ງທຸກຢ່າງ. ນີ້ເພິ່ນກະສານ ຕອກໄຂ່ເລຈະເບິ່ງ ຕອກໄຂ່ເລ ເລື່ອງປະພິງນີ້ ຕຳກະຕອກ ຕຳກະຢ່າງອໍແຮ ລາເຕຕຣຶບ ອັນນັ້ນປຣຸຍເຊິ່ງ ລາເຕຕຣຶບ. ຄັນແມ່ສານຕັ້ງໃຈສານນີ້ ມື້ງ່າຍເບິ່ມອາກ ມື້ງ່າຍເບິ່ມນີ້ ຕັ້ງຕາຍນີ້ ຕັ້ງຕາ ຕາຍນີ້ໃນມື້ງ່າຍ ມາອາກ ມາບຸນໃຈກະໄວ້ ສານສັງ ສານໃນສັງ ຕາຍສັງ ເພິ່ນວ່າຕັ້ງໃຈ ໄວ້ໃນເວລາບາດຊົ່ວໂມງບຸນ ເມື່ອມ ຄັນເພິ່ນຕັ້ງໃຈສານນີ້ກໍມື້ລະໜ່ວຍ ປະມານກໍຢ່າງບໍ່ໃຫຍ່ກໍສ່ຳນີ້ພີ່ນ້ອງ ມື້ລະໜ່ວຍ. ແຕ່ວ່າເພິ່ນກໍມີເວລາເຮັດຢ່າງອື່ນແດ່. ອຽນອັນລະປຶກປູ ຢ່າງກໍເກົ່າ ເມື່ອມນີ້ ມັນໄງນີ້. Brak na. Bila la kro. ກະຍັງນະ ແຕ່ວ່າມັນໝາກນະ. ຍັງນະ ໝູຕະໄງແຕ່ບຸນຕະເມີມ. ໂອ້ ເພິ່ນຊ່ຽວຊານ ແຕ່ວ່າໂຕນີ້ ໂຕນ້ອຍນີ້ມັນຊິລຳບາກໜ້ອຍໜຶ່ງ. ເພິ່ນວ່າມື້ໜຶ່ງບໍ່ແລ້ວໂຕນີ້. ນີ້ລາຍມືເພິ່ນເຮັດ ລະອຽດຄັກ. ໝົດບ້ານນີ້ທຽບເພິ່ນບໍ່ໄດ້ ຄວາມງາມ. ມື້ເນາະກຣາຍກີແຕ່ເວລາຫາກຳນະອຳໄປເອົາມາຊ່ອຍ ມານປາຍເດ້ ເລື່ອງແລ້ວກໍໃນຕຸ ກັນລາຄາມາລີໆ ແລ້ວ ຖ້າໄອ້ລາຄາລື່ນອັນຕຸ ກະຢ່າງເກົ່າອີກເນາະ. ອູ້ ຢ່າງເກົ່າ ຈຸງຕັບເກົ່າ. ເຮົານີ້ກໍຄືປູ່ນ້ອງເອັນພີ່ນ້ອງ ຄືຜູ້ເຖົ້ານີ້ເພິ່ນພິເສດ ພິເສດທີ່ສຸດ ເພາະວ່າລາວຢູ່ໃນປະເທດລາວ ແຕ່ລາວຮູ້ຈັກເບິດພາສາຫວຽດ. ດຽວເຮົາຊິພາໄປເບິ່ງລາຍເຊັນຂອງເພິ່ນ. 80 năm, một chặng đường gian lao mà anh dũng. ນີ້ ອັນນີ້ຈະເປັນພາສາຫວຽດລາຍ. Lớp lớp các thế hệ cán bộ, chiến sĩ tình báo công an nhân dân đã ພາໄປເບິ່ງອາຫານນ້ອງນາງເອັນ ອາຫານດອກອະ ແກງບອນ. ໂອ້ ໃຜແກງນີ້? ຍ່າແກງ. ອາຫານເຊົ້າຂອງເພິ່ນຄືແກງບອນ. ບໍ່ມີແນວກິນ. ກິນເຂົ້າແລ້ວໄປໃສຕໍ່ບັດນີ້? ຈັກ. ໄປຫາໜໍ່ໄມ້ບໍ່? ຖ້າຝົນບໍ່ໄດ້ຕົກ ວ່າຊິໄປຂຸດຈິລໍ. ຕັ້ງແຕ່ມື້ນັ້ນຂຸດຈິລໍ ບໍ່ໄດ້ຂຸດ. ໄປຂຸດຈິລໍ ມື້ນີ້ໄປແທ້. ງົວຂອງເພິ່ນເນາະ ນີ້ເດ້ ງົວຂອງຜູ້ເຖົ້າເພິ່ນຍັງບໍ່ໄດ້ປ່ອຍ ຍັງບໍ່ຮອດເວລາປ່ອຍ. ຫຼາຍໂຕ ມີແຕ່ໂຕງາມໆ ງົວຢູ່ຄອກກໍມີພີ່ນ້ອງ. ມີໂຕຕຸ້ຍໆ ງາມໆ. ຄລິບນີ້ກໍບໍ່ມີຫຍັງຫຼາຍ ບ່າວຍົງກໍຊິຂໍລາພຽງເທົ່ານີ້. ມີຫຍັງກໍຂໍຝາກຕິດຕາມຜົນງານຕໍ່ໆໄປເດີພີ່ນ້ອງ.